ຕອນນີ້ແມ່ຍົງກຳລັງທຳອັນບ່ອນນິນ. ພວກເຈົ້າໄມ່ເຄີຍກິນເນາະ ນອກຈາກໄທເຊໂປນນະ. ເຊໂປນເມືອງພີນລະແມ່ນຢູ່ດອກ ບ່ອນຢູ່ເມືອງສະຫວັນມັນຫຼາຍ. ຂ້ອຍເຮັດແຕ່ປີກາຍປີຊືນນະ ຂ້ອຍເມື່ອຍ ຂ້ອຍລະເລີຍໂຈະນີ້ໆ ຂ້ອຍບົ່ມໃຫ້ມັນເຫຼືອງຊະກ່ອນ. ເຮັດບ່ອນນີ້ ເຫັນໃນຢູທູບກໍກົດໄລ ກົດຊອຍ ກົດກະດິ່ງໃຫ້ພວກຂ້າແດ່ເດີ. ອັນນີ້ກຳລັງຢູ່ເດນີ້. ໂອເຄເດີພີ່ນ້ອງ ຂັ້ນຕອນມັນຊິເຮັດໃຫ້ເບິ່ງ. ເອົາບ່ອນມາແລ້ວກໍບົ່ມໃຫ້ມັນເຫຼືອງກ່ອນ ນີ້ຄືເຮົາເຮັດຢານີ້ແຫຼະ ບ່ອນນິນ ຕົ້ມນີ້ ຕົ້ມແລ້ວກໍເອົາສະໄທແຊ່ນ້ຳກ່ອນ ເພື່ອມັນຈືດແບບຄືກ້ອຍຫັ້ນນະ ພວກເຈົ້າ ເຮັດຄືກ້ອຍ ແບບກ້ອຍຫັ້ນນະ. ຫຼັງຈາກແຊ່ນ້ຳແລ້ວເນາະ ສາມສີ່ຄືນ ຫ້າຄືນແລ້ວເນາະ ແລ້ວມາຍຳໆເບິ່ງ ມັນບໍ່ຄັນ ແລ້ວກໍເອົາຫຶ້ນຕະດຳມາ ແລ້ວກໍເຕັງໃຫ້ມັນສະເດັດ. ກໍທຳມະດາມັນນັ້ນລາມ ມັນບໍ່ມີໄມ້ໄຜ່ບ້ານ ໄມ້ໄຜ່ບ້ານລຳລະແສນ ແສນຫ້າ ຄູ່ມື້ນີ້ນະ. ມັນບໍ່ຄຸ້ມຄ່າດອກ ສະອອນບ່ອນຄົນລະເຮັດນະ. ເຕັງ ເອົາກ້ອນຂີ້ຫີນເຕັງໄຖນະ ໃຫ້ມັນນ້ຳສະເດັດນະ ໄປຕາກບາດນີ້. ອັນນີ້ກໍຕົ້ມເສື້ອສົ້ມ ສົ້ມມະເກາະນີ້ ຕົ້ມສົ້ມມະເກາະນີ້. ບ່ອນນິນໄທເຊໂປນ ໄທເມືອງໂພນ ເຊໂປນ ເມືອງພີນຫັ້ນເດ້. ກ່ອນ ເອີຍ ຕິດຕາມໂລດ ພວກເຈົ້າເຫັນເນີ ອັນຢູທູບກະຢ່າລືມເດ້ ກົດໄລ ກົດຊັບສະໄຄຣບ໌ ກົດກະດິ່ງໃຫ້ຜູ້ຂ້ານີ້ເດີ. ສາທຸເດີເຈົ້າ ພະນົບກະນົບ ພະໄຫວ້ກະໄຫວ້ ອີ່ຕົນຜູ້ຂ້ານີ້ ທຸກຍາກປາກໝອງ ເຮັດແນວໃດຊະ. ເຮັດໄປນີ້ແຫຼະ ສົມຜູ້ເຖົ້າ ອາຍຸຢູ່ເຮົາ 70 ລະ ບຸນລະບໍ່ ມັນຍັງແຂງແຮງສ່ຳນີ້. ຜູ້ລະຄົນ 50 ປາຍນະ ຄ້ານຂີ້ໂກງ ຍັງອອກໄປສະເລິກແວກ ກໍໄປຍັງປຶດປັດປັດ ນີ້ກໍແຂງນະ ມັນຈະຄຸແລ້ວເດ ອົດເອົາ ແນວນັ້ນແຫຼະເຈົ້າເດີ ພີ່ນ້ອງ ທັງໄທແລນ ທັງອາເມລິກາ ພີ່ນ້ອງຄົນລາວເຮົາທົ່ວປະເທດ ພີ່ນ້ອງກຳປູເຈຍ ມຽນມາ. ໂອເຄ ຈຸບໆ. ເສື້ອມະເກາະເດີ ຕົ້ມມະເກາະເສື້ອນ້ຳໃດ. ໂອ້ ມະເກາະເສື້ອນ້ຳນະ ຕົ້ມເຢັນນ້ຳ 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 ນ້ຳຢູ່ຫັ້ນແຫຼະ ບ່ອນຄັນນີ້ນະ. ເພື່ອຊິເປັນບ່ອນນິນ ມັນກໍບໍ່ໄດ້ງ່າຍເດ້. ເບິ່ງຕາມຂັ້ນຕອນໂລດແຫຼະ. ດຽວນີ້ກໍເອົາເສື້ອໄຖ ເສື້ອໄຖແລ້ວກໍແຊ່ນ້ຳ ມັນເປັນແນວນັ້ນໄດ໋. ແຊ່ນ້ຳສາມສີ່ມື້ພຸ້ນ ຍຳໆເບິ່ງມັນຈືດແລ້ວ ນອກຂຶ້ນມາແລ້ວກໍເອົາຫີນລັບເຕັງ ມັນຫີນຝົນຟ້ານະ ເຕັງ ເອົາເຂ່ງເຕັງ ເອົາເລືອດເຕັງ ເຮືອນ້ຳຈະເລັດນະ. ເຮົາຈັ່ງໄປຕາກ ມັນມີໄມ້ໄຜ່ບ້ານເດ້ ເຮົາຢ່າລາມກະ ມັນອຶດມັນຢາກຢູ່ໃນເມືອງ ມັນບໍ່ໄດ້ຄືແຖວບ້ານນອກ ບ້ານນອກກໍບໍ່ຈະມີດອກ ໄມ້ໄຜ່ບ້ານຈະດັບສູນພັນລະ ມີແຕ່ໄມ້ກິນຊຸງກິນຊິງນະ ມີເປັນປ້ອງເປັນແປ້ງເປັນໂຊ ມື້ນີ້ເຊົາແມະ. ມັນປະໄປໝົດແລ້ວ ໄມ້ໄຜ່ບ້ານ ໄມ້ໄຜ່ບ້ານບໍ່ມີດຽວນີ້ນະ ອຶດ. ເອົານ້ຳມັນອອກມາເດ້ ເອົາກະນ້ຳຄັນເນາະ ນ້ຳບ່ອນຄັນ ຕົ້ມເສື້ອສົ້ມເດ້ ດຽວມະເກາະລະ. ດຽວມະເກາະ ນີ້ອອກ ຄືລະເປັນບ່ອນນີ້ກໍບໍ່ໄດ້ງ່າຍເດ້ ເອົານ້ຳເສີ ຕົງນີ້ມັນກະ ມັນຈືດພຸ້ນແຫຼະ. ຂັ້ນຕອນຂ້ອຍເຮັດນະ ແຕ່ບູຮານລະເຂົາຕົ້ມອັນນີ້ ເຂົາເອົາເສື້ອບັງໄດ໋ ເສື້ອບັງໄມ້ໄຜ່ບ້ານ ແລ້ວກໍເອົາຄວ່ຳປະລົງ ແຊ່ໄວ້ນັ້ນລະ. ມັນກະຍ້ອຍອອກແລ້ວ ກະຫອມພ້ອມ. ອັນນີ້ມັນບໍ່ມີ ມັນບໍ່ມີໄມ້ໄຜ່ບານ ມັນບໍ່ຄຸ້ມດອກ ໄມ້ໄຜ່ບານລຳໜຶ່ງເປັນແສນ ແສນປາຍພຸ້ນນະສຸ ມັນເປັນແນວນັ້ນໄດ໋ເສຍ ນີ້ເດ້ ສຸມໄຟເຊີນີ້ກະໄປເລີຍ ເທົ່ານັ້ນແລ້ວ ຈົບ. ໄຖແລ້ວບັດນີ້ເດີ ຢ່າປະເດີ ຫົວຊິໄຄແລ້ວນີ້ ພຽງແຕ່ນີ້ ຕັກບໍ່ລົງ ເອົານີ້ ກຸຍໆ ຮ້ອນເດ້ ໂອ້ຍ ບໍ່ເຖງບໍ່ທຳເລີຍເນາະ. ເບິ່ງມັນກໍບໍ່ຈັບກອງ ເບິ່ງມັນກໍບໍ່ຈັບ ເສື້ອໄຖ ວິທີການເສື້ອໄຖນະ ໂຕນີ້ກໍເສື້ອໄຖດຽວກໍໝົດ ບ່ອນນີ້ນະຈ໊ະ ນະຈ໊ະ ໂພດໂພແລ້ວໄດ໋ ຍະກະດັກກະດໍ ແຊ່ນ້ຳເວັນບັດນີ້ ບ່ອນເດ້ ແຊ່ຢູ່ນີ້ແຫຼະ ຈົນມັນຈືດພຸ້ນແຫຼະ ກາງຄືນຫ້ອຍມີເຕັງ ກະຫ້ອຍເວັນຫັ້ນນີ້ ມັນອອກຄັກໆ ແລ້ວມາເຊີໃຫ້ແອ່ງນີ້ ນັ້ນດອກ ບ່ອນນີ້ ທຳບ່ອນນີ້ນະຈ໊ະ ນະຈ໊ະ ແຊ່ນ້ຳເວັນລະເດ້ ຄືກ້ອຍ ລັກສະນະຄືກ້ອຍ ເຮັດຄືກ້ອຍຄັກແນ່ ມັນລະມາແຕ່ເມືອງ ຫຼືມັນລະຄັນນະເນາະ ຕົ້ມກະຕົ້ມເສື້ອມະເກາະຊ້ຳ ເວົ້າໄປພີ້ເລີດນະສູ